ມາເກັບຫອຍຢູ່ທະເລພີ່ນ້ອງ ເຫັນບໍ່? ປາໂທ້ ໄປ ໄປເບິ່ງນຳກັນພີ່ນ້ອງ. ໂອ້ຍ ເສັ້ນທາງຂອງຊິຍ່າງນີ້ນະ ເອົາ ຊະ ໂອ້ຍ ຕາຍກູບາດນີ້ ກູຈະໄປທາງໃດຕໍ່ແລ້ວບາດນີ້? ອ້າຍຢາ ເອົາ ກຽມກ່ອນພີ່ນ້ອງ ຢ່າຊິຕົກນ້ຳກ່ອນ. ເອົາ ເປັນໄງເປັນກັນເວີຍ ມາເກັບຫອຍກ່ອນພີ່ນ້ອງ ນີ້ ໂອ້ ທ່າທາງຄືຊິບໍ່ລອດແຫຼະ. ອ້າຍ ໂອ້ ແຮງໂພດ ໂອ້ ບາດນີ້ ກູຊິລົງບັນໄດແລ້ວບາດນີ້ ອາຍຢາ ພີ່ນ້ອງ ມາເກັບຫອຍພີ່ນ້ອງເອີຍ ໂອ້ ໂອ້ ຄື້ນມັນແຮງໂພດ ຊອກບ່ອນຈັບກ່ອນພີ່ນ້ອງ ມັນ ອັນນ່າ ຍາກໆ ເດີ້ພີ່ນ້ອງ ເບິ່ງ ອັນນ່າ ບ່ອນຢຽບພີ່ນ້ອງ ເຫັນບໍ່? ຄັນຕົກລົງນີ້ກໍພຸ້ນແຫຼະພີ່ນ້ອງເອີຍ ໂອ້ຍ ໄປກ່ອນ ເອີ ບໍ່ໄດ້ ວ້າ ໂອ້ ບໍ່ໄດ້ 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 ບໍ່ໄດ້. ອາຍຢາ ຫຼາຍຢູ່ ເອົາຂອງດຳມາມຸດນີ້ນະ ແຕ່ວ່າມັນ ຖ້າຊິເອົາຢູ່ແຄມມັນກໍໄດ້ຢູ່ ແຕ່ວ່າມັນເປັນຄື້ນມາແລ້ວ ມັນພັດເຮົາຕົກໂລດແລ້ວນີ້. ປ້າ ເຮືອພີ່ນ້ອງ ເຮືອອັນນ່າອາເມລິກາ ອັນນັ້ນໄປທາງອັນນ່າອາເມລິກາເດ້ ສິນຄ້າໄປສູ່ອາເມລິກາ ທາງຍີ່ປຸ່ນພີ່ນ້ອງ ອັນນັ້ນພຸ້ນ. ໂອ້ ຄັກເວີຍ ມັນເປັນເຮືອອາເມລິກາໝົດເດ້ ອັນນ່າ ມັນຈະມີລູກທຸງອາເມລິການະ ໄປທາງອາເມລິກາ ຂ້າມໄປ ທາງນີ້ ໄປທາງພຸ້ນເລີຍຊິແມ່ນອາເມລິກາ ໄປທາງພຸ້ນເລີຍຊິແມ່ນຍີ່ປຸ່ນ ມາທາງນີ້ຊິແມ່ນເກົາຫຼີເໜືອ ແລ້ວກໍຈີນ ຕັດໄປຫວຽດນາມ ລາວ ພີ່ນ້ອງ ໂອ້ ອອກ ຈັບຫີນເມື່ອກີ້ນີ້ບາດມືຕຳບາດ ທີ່ຄວາມນ້ຳຄວາມໃສພີ່ນ້ອງ. ໂອ້ ຄັນເອົາອັນນ່າ ຄັນອັນນ່າ ບໍ່ເອົາຂອງດຳມາກໍໄດ້ນະ ມັນໃສຢູ່ແລ້ວນ້ຳນີ້ ຄັນເຮົາງົມຊິ ໂອ້ຍ ບໍ່ອຶດຫອຍພີ່ນ້ອງ ໂຄດຫຼາຍພີ່ນ້ອງ. ໂອ້ຍ ໂອກາດໜ້າກ່ອນ ຈັ່ງຄ່ອຍລຸຍມັນ. ນີ້ ຊ່ວງກໍຊ່ວງຍາວເນາະ ຈັ່ງຊີ້ລະ. ເອົາ ໂອ້ ນັ້ນເກັບໄດ້ຫຼາຍຂະໜາດ ໝູ່ນັ້ນນະ. ໂອ້ ເກັ່ງກວ່າເຮົາອີກ ເຫັນບໍ່? ເກັບຈົນເຕັມຖົງ ແລ້ວເຮົານີ້ຖົງເປົ່າ. ບໍ່ກ້າປະທະມັນນະ ແຮງພວກຄື້ນມາບໍ່ໄດ້ແລ້ວ ຢ້ານພັດເຮົາຕົກນະ. ບາງທີມັນກໍແລ່ນອີກ ເຫັນບໍ່? ເປັນຕາຢ້ານຂະໜາດ. ເອົາ ມື້ໜ້າກ່ອນພີ່ນ້ອງເດີ ດຽວຊິເອົາມາໂຊໃຫ້ທຸກຄົນເບິ່ງ.